ບາງທີກໍແບບເຂົາກໍເຮັດສູ່ຜູ້ສູ່ຄົນນັ້ນແຫຼະ ຫຼາຍຄູ່ຫຼາຍຄົນນັ້ນແຫຼະ ເພິ່ນເຮັດແບບນີ້ກໍມີເນາະ ພີ່ນ້ອງ. ຂາວແຮງເນາະ. ອໍ ຂາວແບບນີ້ມັນຊິສັບໄດ້ຢູ່ບໍ່? ໂຕທາງໃນນະມັນແຂງບໍ່? ໂອ້ ອ່ອນ. ເອົາ ກໍຍັງໄດ້ຢູ່ ເພິ່ນເອົາກໍມີແຕ່ໜໍ່ໃຫຍ່ໆເນາະ. ສົງໄສເພິ່ນເຫັນແຕ່ປາຍມັນ ແລ້ວເພິ່ນຄິດວ່າມັນເປັນຕະປູດລະມັ້ງ ຄິດວ່າມັນເປັນຕະປູດນ້ອຍ. ໂອ້ຍ ສັບອອກເບິດແລ້ວເນາະ. ຄ່ອຍຄົ້ນ. ດຽວເອົາມາເບິ່ງດູນ້ອງສາ. ເຫັນແຕ່ປາຍມັນເນາະ. ແຕ່ວ່າໃຫຍ່ ເອົາໝ່ອງນັ້ນກໍໄດ້. ໂອ້ ນ້ອງລິນມາສັບໜໍ່ໄມ້ພໍ່ແມ່ພີ່ນ້ອງ ບໍ່ຮູ້ວ່າເພິ່ນໃຫ້ເພິ່ນຮຽນສັບໄປເລື້ອຍໆນະເນາະ ດຽວເພິ່ນກໍເປັນເອງດອກ. ເອີ ນັ້ນແຫຼະ ໜໍ່ຂາວຂະໜາດເນາະ ນ້ອງລິນເພິ່ນມາ ຕ້ອງເອົາໃຫ້ໄດ້. ເຮົາພີເອົາຈົນໄດ້ອີ່ຫຼີນີ້. ທາງນ້ອງສາຈະເຮັດຄັກເນາະ. ແມ່ນ ເອົາສ່ຳນັ້ນເລີຍ. ໂອ້ໂຫ ໂຕ ໜໍ່ໃຫຍ່ອີ່ຫຼີ. ຍາກເນາະ. ເປັນຫຍັງນ້ອງລິນ? ເປັນຫຍັງ? ມົດກັດ. ເອີ ຍັງຢູ່ໝ່ອງເກົ່າຢູ່. ສັບກະເຊົາ ເຂົ້າຖືກໄຟ ນະ. ຢ້ານກ້ອງອັນນີ້ແຫຼະ ຢ້ານກ້ອງສັ່ນເນາະ. ເພາະວ່າສຽມມັນຢາກອ່ອນເດ້. ມັນຂາດໄດ້ນະ ແຕ່ມັນບໍ່ຂາດທາງເທິງຊື່ ແມ່ນໆ. ຂາດແຕ່ທາງລຸ່ມທາງເທິງ ຫຼືວ່າ ປູ້ ຂາດແລ້ວ ບໍ່ທັນແລ້ວ. ຄວາມພະຍາຍາມຢູ່ທາງໃນ ຄວາມສຳເລັດຢູ່ທີ່ນັ້ນ. ຄວາມພະຍາຍາມຢູ່ທາງໃນວ່າຊັ້ນ. ກາບສະບາຍດີເດີແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກະພາກັນມາຫາໜໍ່ໄມ້ອີກແລ້ວເນາະ ພໍ່ແມ່ພີ່ນ້ອງເນາະ. ເອົ້າ ຕອນນີ້ກະມາຮອດປ່າໜໍ່ໄມ້ລຽບຮ້ອຍເນາະ. ຊິມາເອົາໜໍ່ໄມ້ໄລ່ ແຕ່ວ່າໝ່ອງນີ້ເຂົາເອົາກ່ອນແລ້ວເນາະ ພໍ່ແມ່ພີ່ນ້ອງ. ໜ້າຈະເອົາໄດ້ຫຼາຍມື້ແຫຼະ. ເອົ້າ ໂອ້ ທາງນ້ອງສາເພິ່ນເອົາໜໍ່ໄມ້ໄລ່ ພໍ່ແມ່ພີ່ນ້ອງ. ສະບາຍດີເດີນ້ອງສາ. ໂອ້ ເອົ້າ ມື້ນີ້ກະນ້ອງລິນເພິ່ນກະມານຳອີກຄືເກົ່າ. ມາເບິ່ງໃກ້ໆເລີຍຈ້າ. ໂອ້ ດຽວມາເບິ່ງໃກ້ໆເນາະ. ໜໍ່ໄມ້ໄລ່ ພໍ່ແມ່ພີ່ນ້ອງ. ອໍ ໜໍ່ໃຫຍ່ຢູ່ເນາະ ແຕ່ເຂົາປະໄວ້ເນາະ ໜໍ່ນີ້ ເພາະວ່າໜໍ່ໄມ້ອັນນັ້ນເຂົາເອົາເບິດ. ເອົາ ໂອ້ ອໍ ໂຕ ເອົາ ຕອນນີ້ກະທາງລຸງທົງກະຢາກອະທິບາຍເລື່ອງໜຶ່ງເນາະ ທີ່ແມ່ FC ເພິ່ນຄອມເມັນມາວ່າ ອັນນັ້ນເນາະ ພໍ່ແມ່ພີ່ນ້ອງ. ໜໍ່ໄມ້ໄລ່ ບໍ່ໄດ້ແມ່ນນະ ນັ້ນ ເອີ ມັນແລ້ວແຕ່ ກະໜໍ່ໄມ້ໄລ່ເນາະ. ມີແມ່ FC ຄົນໜຶ່ງເພິ່ນຄອມເມັນມາ ເພິ່ນວ່າເຮົາລຽນແບບອັນເຮັດ ເຮັດໜໍ່ໄມ້ຖົງ ເຮັດໜໍ່ໄມ້ຖົງ ຄືຄົນອື່ນເນາະ ແຕ່ກະບໍ່ໄດ້ລຽນແບບດອກ ເພາະວ່າແມ່ທາງນ້ອງສາກະເຄີຍເຮັດໜໍ່ໄມ້ຖົງຂາຍຕະຫຼອດເນາະ ເຮັດໜໍ່ໄມ້ຖົງທຸກປີຂາຍ. ແມ່ເພິ່ນສອນມາແຕ່ນ້ອຍ ກະຮຽນຮູ້ເອົາເນາະ ບໍ່ໄດ້ໄປລຽນແບບຂອງໃຜ. ໜໍ່ໄມ້ສົ້ມນີ້ ມັນຈະກະຄືກັນເບິດຄູ່ສູ່ຄົນນັ້ນແຫຼະເນາະ ເພາະວ່າທັງນ້ອງສາກັບນ້ອງທົງກະຫາມາ ມັນໄດ້ຫຼາຍກະ ແມ່ນ ເຮົາກະເອົາໄວ້ ຫຼືວ່າໜຶ້ງເນາະ ໜຶ້ງເຮັດ ເຮັດຖົງໄວ້ ເຮັດໜໍ່ໄມ້ຖົງໄວ້ ແລ້ວກະ ແມ່ນ ຄລິບທີ່ທາງນ້ອງສາເອົາລົງເຮັດໜໍ່ໄມ້ຖົງນະ ເປັນຄລິບທີ່ຫາໜໍ່ໄມ້ ແຕ່ມື້ທີ່ເຮົາໄດ້ຫຼາຍໆ ຜູ້ທີ່ວ່າຫາບເມືອນະ ເພາະວ່າເຮົາຖ່າຍຄລິບຫຼາຍຄລິບ ແລ້ວເຮົາກະລົງມື້ເຊົ້ານີ້ເນາະ ມັນອາດຊິຕົງກັນກັບຄົນອື່ນເຮັດມື້ນີ້ບໍ່ເນາະ ທາງນ້ອງສາກະບໍ່ຮູ້ເນາະ ນີ້ກະ ແມ່ນ ອັນທີ່ວ່ານ້ອງສາຮຽນແບບນັ້ນ ຄືທີ່ແມ່ FC ເພິ່ນວ່າຮຽນແບບນັ້ນຄືຜູ້ໃດເນາະ? ທາງນ້ອງທົງກໍຈະຮູ້ວ່າຄືຜູ້ໃດທີ່ນ້ອງສາເພິ່ນຮຽນແບບ. ແມ່ນ. ທາງນ້ອງທົງກໍຄືບໍ່ໄດ້ເບິ່ງຄລິບຜູ້ໃດເນາະ ພໍ່ແມ່ພີ່ນ້ອງເນາະ. ແມ່ນ. ສ່ວນເຮັດໜໍ່ໄມ້ຖົງນີ້ກະ ຖ້າເຮັດບໍ່ຢາກໃຫ້ຄືຄົນອື່ນກະ ຊິເຮັດຈັ່ງໃດໜໍ່ໄມ້ຖົງເນາະ ກະຄືກັນເບິດທຸກຄົນນັ້ນແຫຼະ ເຮັດໜໍ່ໄມ້ຖົງເນາະ. ແມ່ນ. ຖ້າບໍ່ເຮັດແບບນີ້ແຫຼະ ກະຊິໃຫ້ເຮັດແບບໃດເນາະ ກະບໍ່ຮູ້ຄືກັນ. ເຮົາກະຢາກເອົາໄວ້ກິນ ບາດຍາມບໍ່ມີໜໍ່ໄມ້ເນາະ ເຮົາກະເຮັດໜໍ່ໄມ້ຖົງແບບນີ້ແຫຼະ. ແຕ່ວ່າມີແມ່ FC ເພິ່ນວ່າທາງນ້ອງສານະລຽນແບບຄົນອື່ນເນາະ ພໍ່ແມ່ພີ່ນ້ອງ. ກະບໍ່ຮູ້ວ່າແມ່ FC ໝາຍເຖິງໃຜເນາະ ທີ່ວ່າຄົນອື່ນນີ້ເນາະ ໝາຍເຖິງນ້ອງສາເພິ່ນລຽນແບບຜູ້ໃດຫັ້ນນະ. ອັນນີ້ກະທາງນ້ອງສາກັບນ້ອງທົງນີ້ບໍ່ໄດ້ລຽນແບບຜູ້ໃດເນາະ ແບບພໍ່ແມ່ກະເພິ່ນເຄີຍບອກເຄີຍອັນນັ້ນມາຢູ່ແລ້ວເນາະ ເລື່ອງເຮັດໜໍ່ໄມ້ສົ້ມເພິ່ນເຄີຍສອນຢູ່. ເອົາ ຕອນນີ້ກະເລື່ອງອັນນັ້ນອີກເນາະ ພໍ່ແມ່ພີ່ນ້ອງ ເລື່ອງອັນເຫັດອີ່ຫຍັງ ເຫັດອັນ ເຫັດຂ້າງໝາກບວບ ທີ່ທາງນ້ອງທົງເອົາເຊືອກພາງເຮັດເນາະ. ທາງນ້ອງທົງກໍບໍ່ໄດ້ໄປລຽນແບບຜູ້ໃດເດີເນາະ ທາງນ້ອງທົງກໍເຮັດດ້ວຍຄວາມຄິດຂອງຕົວເອງເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກໍບໍ່ໄດ້ເບິ່ງຄລິບຜູ້ໃດ ແລ້ວກໍບໍ່ເຄີຍໄປເຫັນຜູ້ໃດເຮັດເນາະ. ປ້າ ໜໍ່ນີ້ເພິ່ນງາມໆເນາະ. ຂ້ອຍສັບຂ້າງນີ້ກໍໄດ້ເນາະ. ເດ້ໆ ທາງໃນກໍມີນະ. ປ້າ ໜໍ່ໄມ້ນະ ເຫັນບໍ່? ອັນນີ້ຮະ? ເອີ ໜໍ່ນັ້ນແຫຼະ ເຫັນບໍ່? ເຫັນແລ້ວ. ເອີ ຂ້ອຍວ່າຂ້ອຍຊິສັບເອົາແຫຼະ. ອັນນີ້ກະຄິດເອງເຮັດເອງເລີຍເນາະ ກະບໍ່ໄດ້ເບິ່ງຄລິບຜູ້ໃດ ແລ້ວກະບໍ່ໄດ້ອັນເບິ່ງຜູ້ໃດມາ. ປ້າ ໄອ້ທົງຂາວ ໄອ້ທົງ ປ້າ ຄັກແຮງ ໄອ້ທົງຕົວນີ້ ເຮົາມາເບິ່ງເດີ ຄັກແຮງ. ໂອ້ ໄປ ທາງນ້ອງທົງກະອະທິບາຍໄດ້ສ່ຳນີ້ເນາະ ພໍ່ແມ່ພີ່ນ້ອງເນາະ. ດຽວຊິພາກັນມາຫາໜໍ່ໄມ້ຕໍ່ເນາະ ພໍ່ແມ່ພີ່ນ້ອງ. ໂດຍ ໄປ ທີ່ແມ່ FC ເພິ່ນວ່າລຽນແບບ ລຽນແບບນະ ຄືແບບຜູ້ໃດເນາະ ທາງນ້ອງທົງກໍບໍ່ຮູ້ ແຕ່ທາງນ້ອງທົງກໍບໍ່ເຄີຍເບິ່ງຄລິບຜູ້ໃດທີ່ເຮັດອັນຂ້າງໝາກບວບແບບນີ້ຈັກເທື່ອເນາະ. ບາງທີກໍແບບເຂົາກໍເຮັດສູ່ຜູ້ສູ່ຄົນນັ້ນແຫຼະ ຫຼາຍຄູ່ຫຼາຍຄົນນັ້ນແຫຼະ ເພິ່ນເຮັດແບບນີ້ກໍມີເນາະ ພີ່ນ້ອງ. ນີ້ ຫ້ອງໄປ ນີ້ ໃສ່ເຫັນແຕ່ປາຍມັນ. ອ່ະ ໂດຍ ໂອ້ ນີ້ຫ້ອງ ທາງນ້ອງທົງກໍອະທິບາຍໄດ້ສ່ຳນີ້ເນາະ ພີ່ນ້ອງ. ໜໍ່ໄມ້ຂາວ ສັບ ປ້າ ສັບຜິດ ສັບຈົນເກືອບເຄິ່ງໜຶ່ງເນາະ ພີ່ນ້ອງເນາະ. ສັບຜິດເລີຍ. ເອົາ ມາບໍ່ທັນເຂົາກໍພໍໄດ້ຢູ່ເນາະ ແບບເປັນກະຕູດອີ່ຫຍັງນີ້ແຫຼະ ໜໍ່ໄມ້ກໍບ່ອນຫຼາຍບ່ອນບໍ່ຫຼາຍເນາະ ພີ່ນ້ອງ. ນ້ອງມິນຢູ່ 10 ຄົນສັບກໍໄດ້ ຫາຊ່ອຍກັນເນາະ ໄອ້ທົງ. ມື້ໜ້າມັນຫຼາຍເກີນ ທັງນ້ອງທົງກັບນ້ອງສາກໍຖ່າຍຄລິບໄວ້ຫຼາຍ ເພິ່ງຫາກະລົງເນາະ ພີ່ນ້ອງເນາະ. ຫາກະລົງມື້ເຊົ້ານີ້ ຫາກະລົງມື້ເຊົ້ານີ້ນ້ອງສາມັນນະ ເພາະວ່າຕັ້ງແຕ່ນ້ອງທົງອັນຫາບໜໍ່ໄມ້ພຸ້ນແລ້ວເນາະ ແຕ່ວ່ານ້ອງສາເພິ່ນລົງອັນໂຕຫາບໜໍ່ໄມ້ກ່ອນ ແລ້ວກໍເອົາລົງທີ່ ເອົາລົງຕາມລຳດັບທີ່ເຮົາອັນນັ້ນແຫຼະ. ແມ່ນ ເອົາລົງກ່ອນ ໂຕໃດທີ່ຖ່າຍກ່ອນກໍເອົາລົງກ່ອນເນາະ ໂຕໃດຖ່າຍຕາມຫຼັງກໍເອົາລົງຕາມຫຼັງເນາະ. ທາງໃນນະຄືງາມແທ້. ຖ້າບໍ່ຕໍ່ເປັນແບບມັນກໍ ເບິ່ງ ມັນຕ້ອງຕໍ່ກັນໃຫ້ມັນອັນນັ້ນເນາະ ຖືກລຳດັບມັນ ເພາະວ່າເຮົາໂຕໃດຖ່າຍກ່ອນ ເຮົາກໍຕ້ອງລົງກ່ອນຢູ່ແລ້ວເນາະ. ທາງນັ້ນກໍມີບໍ່ຈັກ ທາງນັ້ນກໍໄປສັບໄດ້ບໍ່? ບໍ່ຮູ້ ບໍ່ໄດ້ ທາງນັ້ນມັນຄາໄມ້ນີ້ເດ້. ເອົາ ກະປະມານນີ້ເດີເນາະ ພໍ່ແມ່ພີ່ນ້ອງ ທາງນ້ອງທົງກະອະທິບາຍໃຫ້ຜູ້ທີ່ເພິ່ນບໍ່ເຂົ້າໃຈເນາະ ພໍ່ແມ່ພີ່ນ້ອງເນາະ. ໜໍ່ໄມ້ມັນຫຼາຍເນາະ ເຮັດໜໍ່ໄມ້ຖົງແດ່ ແລ້ວກະແບ່ງໃຫ້ແມ່ນຳເນາະ ພໍ່ແມ່ພີ່ນ້ອງ. ຕອນແລກກະຄິດວ່າມັນຊິບໍ່ໄດ້ຫຼາຍ ກໍເລີຍວ່າອັນນັ້ນເນາະ ແບ່ງໃຫ້ແມ່ ແບ່ງໃຫ້ແມ່ ແລ້ວຄິດວ່າມັນຊິເບິດເນາະ ແຕ່ວ່າຍັງຫຼາຍ ກໍເລີຍເອົາມາເຮັດໜໍ່ໄມ້ຖົງນຳ. ໄປ ດຽວເລາະຕໍ່ ເລາະມາຫາແຖວນີ້. ໃສ ໜໍ່ໄມ້ອີ່ຫຍັງ? ນ້ອງລິນ ແຕ່ວ່າ ສັບ ສັບ ສັບແລ້ວນ້ອງລິນເດີ. ແຕ່ວ່າໜໍ່ມັນ ຂຸດລົງແລ້ວນ້ອງລິນ. ທັນແຕ່ໜໍ່ນ້ອຍເນາະ ໜໍ່ໃຫຍ່ເພິ່ນເອົາເບິດແລ້ວເນາະ ພໍ່ແມ່ພີ່ນ້ອງ. ເພິ່ນຂຸດຫຼາຍມື້ແລ້ວແຫຼະ ບໍ່ແມ່ນມື້ນີ້ເນາະ ເພິ່ນມາຂຸດ. ສັບເປັນຢູ່ບໍ່ນ້ອງລິນນີ້ ສັບໜໍ່ໄມ້? ສັບຍາກ. ຫັກເອົາເລີຍຊະນ້ອງລິນ. ບໍ່ມີ. ໂອ້ຍ ເອົາແຕ່ປາຍມັນ ບັດນີ້ສັບ ອັນຫັກກໍໄດ້. ເອົາບໍ່? ເອົາ ບອກໃຫ້ສັບ ບອກໃຫ້ຫັກ. ຫັກກໍບໍ່ແມ່ນວ່າຊິຈັບເທິງປາຍມັນຊີ້ເນາະ ມັນກະ ປາຍມັນກະອອກແຫຼະ. ຫັກທາງປາຍນະ. ຕ້ອງຫັກ ຈັບເຫງົານຳມັນຈັ່ງອັນນັ້ນ. ໂອ້ ນ້ອງສາເພິ່ນກໍໄດ້ອີກແລ້ວ ແຕ່ເປັນກະຕູນມັນກໍເອົາເນາະ ພີ່ນ້ອງ. ຊຸມເຮົາເອົາເມືອແກງກິນ ພໍ່ແມ່ພີ່ນ້ອງເອີຍ. ຖ້າເຮັດໜໍ່ໄມ້ຖົງບໍ່ໄດ້ກໍແກງ. ໂອ້ ເຮົາກໍບໍ່ໄດ້ວ່າອັນນັ້ນ. ທີ່ຈິງໜໍ່ໄມ້ມັນກໍຫຼາຍໂພດເນາະ ທາງນ້ອງທົງກໍເລີຍພາກັນເຮັດໜໍ່ໄມ້ຖົງມື້ນະ ແຕ່ວ່າລົງຄລິບຊ້າໄປໜ້ອຍເນາະ ພໍ່ແມ່ພີ່ນ້ອງເນາະ. ກໍເລີຍມັນອາດຊິຕົງກັບຄົນເພິ່ນເຮັດເນາະ. ແມ່ນ. ເຮັດມື້ນີ້ເນາະ. ອາດຈະຕົງຜູ້ທີ່ເພິ່ນວ່າລຽນແບບເນາະ ແຕ່ວ່າທາງນ້ອງທົງກໍບໍ່ໄດ້ລຽນແບບໃຜກັບນ້ອງສາເດີ ເຮັດຕາມທີ່ແມ່ເພິ່ນເຄີຍເຮັດມາກ່ອນເນາະ ພີ່ນ້ອງ. ເພິ່ນເຄີຍເຮັດຂາຍມາກ່ອນເດ້. ເບິ່ງ ເບິ່ງ ເບິ່ງ. ນີ້ໄອ້ທົງພຸ້ນ ໄອ້ທົງຂາວແຮງ ໄອ້ທົງ. ອໍ ຂາວແບບນີ້ມັນຊິສັບໄດ້ຢູ່ບໍ່? ໂຕທາງໃນນະມັນແຂງບໍ່? ໂອ້ ອ່ອນ. ເອົາ ກໍຍັງໄດ້ຢູ່ ເພິ່ນເອົາກໍມີແຕ່ໜໍ່ໃຫຍ່ໆເນາະ. ສົງໄສເພິ່ນເຫັນແຕ່ປາຍມັນ ແລ້ວເພິ່ນຄິດວ່າມັນເປັນຕະປູດລະມັ້ງ ຄິດວ່າມັນເປັນຕະປູດນ້ອຍ. ໂອ້ຍ ສັບອອກເບິດແລ້ວເນາະ. ຫຶ? ຄ່ອຍຄົ້ນ. ດຽວເອົາມາເບິ່ງດູນ້ອງສາ. ເຫັນແຕ່ປາຍມັນນ້ອຍ ແຕ່ວ່າໃຫຍ່ເຕີບເນາະ ໜໍ່ນີ້. ແມ່ນ. ເອົາ ກະເຮົາ ມື້ນີ້ເຮົາເອົາມາອັນຫາໜໍ່ໄມ້ພໍໄດ້ແກງເນາະ ພໍ່ແມ່ພີ່ນ້ອງ. ອາດຈະມັນບໍ່ໄດ້ຫຼາຍ ເພາະວ່າມີຄົນຫາກ່ອນແລ້ວ. ແມ່ນປະ ຖ້າບໍ່ໄດ້ຫຼາຍກໍບໍ່ເປັນຫຍັງ ຫອຍທອງ. ແມ່ນ ຖ້າໄດ້ຫຼາຍເຮົາກໍເຮັດໜໍ່ໄມ້ສົ້ມອີກເນາະ ພໍ່ແມ່ພີ່ນ້ອງ ເອົາໄວ້ກິນຫຼາຍມື້ຫັ້ນນະ. ແຕ່ເຮົາກໍ ໄປທາງຜູ້ບໍ່ ໄອ້ທອງ? ຮະ? ທາງຜູ້. ທາງໃດ? ທາງພຸ້ນ. ໄປເບິ່ງກ່ອນ. ເອົາ ໂດຍເນາະ ຍ້າຍມາຮອດພີ້ແລ້ວບັດນີ້. ດຽວມາເບິ່ງກໍແຖວນີ້ກ່ອນ. ນີ້ໜໍ່ໄມ້ນີ້ກໍແບບເພິ່ນມາຫາດົນແລ້ວເນາະ ເຫັນແຕ່ທີ່ມັນຫັກເກົ່າໆແລ້ວ ເພິ່ນມາຫາດົນແລ້ວ ອັນນີ້ກໍ ແນວທີ່ຈະ ຮະ ຕະປູດມັນເຮົາພໍເມືອແກງກໍໄດ້ຢູ່ດອກ ເພາະວ່າໜໍ່ກໍເບິດແລ້ວເນາະ ພີ່ນ້ອງ ເພາະວ່າຫຼາຍຄົນຫຼາຍຄົນເອົາ ພີ່ນ້ອງເອີຍ. ຜູ້ເພິ່ນຢູ່ໃກ້ນີ້ກໍມີເນາະ ຜູ້ທີ່ມັນເຮັດໄຮ່ເຮັດນາ ເອົາໄປແກງກິນ ແຖວທີ່ນ້ອງທົງມາດຳນານີ້ແຫຼະເນາະ ແຖວນີ້. ໂອ້ ດຽວມາຫາໜໍ່ໄມ້ເລາະຖ້ານ້ອງສາເພິ່ນ ເພາະວ່ານ້ອງສາເພິ່ນຫາເລາະສັບແຖວນັ້ນເນາະ. ໂອ້ ເຫັນບໍ່ນ້ອງລິນ? ຮະ? ປ້າ ໂອ້ ນ້ອງລິນເພິ່ນເຫັນໜໍ່ບັກຂາວໆໜຶ່ງ. ປ້າ ນ້ອງລິນເພິ່ນເຫັນໄດ້ຈັ່ງໃດວະ? ໂອ້ ປ້າ ສັບລົງອີກດູຫະ ຂຸດລົງອີກ. ເອີ ປ້າ ແຂງບໍ່? ສັບອັນລົງອີກຈັກໜ້ອຍດູຫະ ໄດ້ບໍ່? ຫຼືໝ່ອງເກົ່າບໍ່? ບໍ່ ມັນອັນນັ້ນໂພດ. ເອີ ເອົາໝ່ອງນັ້ນກໍໄດ້. ໂອ້ ນ້ອງລິນມາສັບໜໍ່ໄມ້ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າມັນ ໃຫ້ເພິ່ນຮຽນສັບໄປເລື້ອຍໆນະເນາະ ດຽວເພິ່ນກະເປັນເອງດອກ. ນັ້ນແຫຼະ. ໜໍ່ຂາວຂະໜາດເນາະ ນ້ອງລິນເພິ່ນໝານຂະໜາດມື້ນີ້ ໄດ້ໜໍ່ຂາວເນາະ ພໍ່ແມ່ພີ່ນ້ອງ. ໄປ ດຽວໄປໃສ່ອັນຄຸກະຕ່ານຳເອື້ອຍສາ ຮະ ລອງສັບເບິ່ງ ມັນພໍໄດ້ແລ້ວກໍເອົາ ເຊັດ ໄດ້ແຕ່ປາຍມັນນີ້ ໄດ້ແຕ່ປາຍມັນນີ້. ເອົາໄປກໍໄດ້. ເອົາໄປໃສລະ? ໄປ ໃສ່ເລີຍ ນ້ອງສາໄປຮອດໃສເລີຍ? ເອົາ ເປັນໄດນ້ອງສາ? ໄດ້ບໍ່? ໄດ້. ໂອ້ ໄດ້ໜໍ່ງາມຢູ່ ພໍ່ແມ່ພີ່ນ້ອງ ອາດຈະໜໍ່ບໍ່ໃຫຍ່ປານໃດເນາະ. ມີຕົວນີ້ ໃສ ໃສ ນີ້ ປາ ໂອ້ ມີແຕ່ໜໍ່ແບບຂາວໆເນາະ ອາດຈະເປັນກະຕູດມັນ ແຕ່ໜໍ່ມັນຂາວ ພໍ່ແມ່ພີ່ນ້ອງ. ໂອ້ ເຮົາມາທີຫຼັງກໍໄດ້ຢູ່ ມັນຢາກແມງເນາະ ແຕ່ວ່າມັນຢາກແມງແດ່ໜ້ອຍໜຶ່ງ ບໍ່ເປັນຫຍັງດອກ ໄດ້ຢູ່ ກໍບໍ່ນ້ອຍເດ້ພີ່ ເຮົາພີ່ ບໍ່ ສັບເອົາເນາະ ສັບລອງເບິ່ງດູ. ໂອ້ຍ ເປັນແມງວະ ໄດ້ແຕ່ຄານີ້. ໂອ້ ເສຍດາຍເນາະ ແມ່ນ ເປັນແມງຊ້ຳ. ບາງທີເພິ່ນຫາບໍ່ເຫັນເນາະ ໜໍ່ໄມ້ນີ້ ເພິ່ນຫາແຕ່ໜໍ່ແບບມັນຂຶ້ນສູງແລ້ວເນາະ ພໍ່ແມ່ພີ່ນ້ອງ ເພາະວ່າໜໍ່ໄມ້ມັນກະມີຫຼາຍແດ່ ຊ່ວງຍາມຝົນແບບນີ້. ເອົາ ຕອນນີ້ນ້ອງສາເພິ່ນເລາະມາທາງນີ້ເນາະ ແຕ່ວ່າມື້ນັ້ນເຮົາກະຫາບໍ່ໄດ້ລະອຽດປານໃດເນາະ ເພາະວ່າມັນມີຫຼາຍເນາະ ພໍ່ແມ່ພີ່ນ້ອງ. ມື້ນີ້ອັນເຮົາມາຫາເທື່ອໜຶ່ງແລ້ວ ມື້ນີ້ເຮົາມາຫາອີກ ມັນກໍເລີຍບໍ່ຄ່ອຍມີຫຼາຍປານໃດ. ດຽວຫາເບິ່ງລະອຽດເນາະ ມື້ນີ້ເຮົາຫາພໍໄດ້ແກງ ພໍ່ແມ່ພີ່ນ້ອງ. ເອົາ ໂອ້ ນ້ຳກໍເກາະອີກນີ້ນະ ນ້ຳເກາະ. ເອົາ ໂດຍ ບາດນີ້ມາເຫັນໜໍ່ໃຫຍ່ເນາະ ພໍ່ແມ່ພີ່ນ້ອງ ແບບເຂົາຫາບໍ່ເບິດ ບາງທີກໍໄດ້ ເຂົາເອົາ ເຂົາແນມບໍ່ເຫັນນຳ ມັນຢູ່ໃນກໍພີ້. ແມ່ນ ອັນນີ້ກໍພາກັນອັນຖາງເຂົ້າມາເນາະ ພໍ່ແມ່ພີ່ນ້ອງ. ໂອ້ ໜໍ່ໃຫຍ່ ໄດ້ບໍ່ທົງ? ນ້ຳ ເອົາສ່ຳນີ້ແຫຼະ ເຂົ້າໄປບໍ່ໄດ້ລະ. ນ້ອງລິນເຫັນໜໍ່ໄມ້ບໍ່ນ້ອງລິນ? ມາຈັບນ້ຳໃຫ້ເອື້ອຍກໍໄດ້ ເອົາໄປເຮັດໜໍ່ໄມ້. ຢາກໃຫ້ນ້ອງລິນມາຈັບນ້ຳໃຫ້ເນາະ. ໜໍ່ໃຫຍ່ອີ່ຫຼີ ສາມໜໍ່ພຸ້ນເດ້ນີ້ນະ. ໜໍ່ນ້ອຍ ມີໜໍ່ດຽວ ຈັກມັນຊິໄດ້ຫຼືບໍ່ໃນນະ ມັນນ້ອຍ. ໂຕໃນນະເຂົາເອົາຍາກ ເຂົາເລີຍບໍ່ເອົາເນາະ. ເຮົາຕ້ອງເອົາໃຫ້ໄດ້. ເຮົາພີເອົາຈົນໄດ້ອີ່ຫຼີນີ້. ທາງນ້ອງສາໄດ້ເຮັດຄັກເນາະ. ແມ່ນ ເອົາສ່ຳນັ້ນເລີຍ. ໂອ້ໂຫ ໂຕ ໜໍ່ໃຫຍ່ອີ່ຫຼີ. ຍາກມາກແຫຼະ. ໂອ້ ສຽມຈົນຢາກຫັກ. ງັດຫຼາຍເດ້ ສຽມ ງັດຫຼາຍເດ້. ສຽມແມ່ຍ່າຫັກເລີຍແຫຼະ ງັດຫຼາຍ. ສຽມຂອງ ແມ່ເນາະ ທາງແມ່ເພິ່ນ ເອີ້ນແມ່ເດີ ທາງນ້ອງສາບໍ່ໄດ້ເອີ້ນແມ່ຍ່າເນາະ. ແມ່ນ ເອີ້ນ ເອີ້ນຈັ່ງໃດກໍໄດ້ບໍ່? ເອີ້ນແມ່ກໍໄດ້ເນາະ. ທາງນ້ອງທົງກໍເອີ້ນ ທາງແມ່ນ້ອງສາກໍເອີ້ນແມ່ ແລ້ວກໍເອີ້ນພໍ່ ກໍສ່ຳພໍ່ກັບແມ່ເຮົາອີກຄົນໜຶ່ງເນາະ. ມີຫຍັງກະແບ່ງໃຫ້ເພິ່ນກິນເນາະ ບໍ່ຕ້ອງໄປຫວງຂອງຢູ່ຂອງກິນກັບເຂົ້ານ້ຳເນາະ. ອ້າວ ຊິຫວງໄປຫຍັງເນາະ ແມ່ ຈັ່ງໃດກໍແມ່ເນາະ. ນ້ອງລິນເດ້ ຂ້ອຍຢາກໄດ້ສຽມຕົວນະ. ນ້ອງລິນເພິ່ນເປັນຫຍັງ ຄົນດຽວເວີຍ. ເອົ້າ ເປັນຫຍັງນ້ອງລິນ? ເປັນຫຍັງ? ມົດກັດ. ຍັງຢູ່ໝ່ອງເກົ່າຢູ່. ສັບກະເຊົາ ເຂົ້າຖືກໄຟ ມາ ຢ້ານກ້ອງ ອັນນີ້ແຫຼະ ຢ້ານກ້ອງສັ່ນເນາະ. ເພາະວ່າສຽມມັນຢາກອ່ອນເດ້. ມັນຂາດໄດ້ນະ ແຕ່ມັນບໍ່ຂາດທາງເທິງຊື່. ແມ່ນ ຂາດແຕ່ທາງລຸ່ມທາງເທິງ. ຫຼືວ່າໃຫ້ນ້ອງລິນເຂົ້າມານີ້ ແລ້ວກໍມາສັດອັນນີ້ເດ້. ນ້ອງລິນເຂົ້າຫັ້ນເນາະ. ເຂົ້າບໍ່ໄດ້ດອກ ຂ້ອຍໄປເບິ່ງແລ້ວມັນນ້ຳຫຼາຍ. ນ້ຳມັນຖືກ ຢ້ານມັນຖືກກ້ອງນະ. ເອົາ ສັບເຕັມທີ່ເລີຍ. ເອີ້ນນ້ອງລິນເອົາສຽມໂຕມັນແຂງມາດູ. ເອົາ ປູ້ ຂາດແລ້ວ. ບໍ່ທັນແລ້ວ. ຄວາມພະຍາຍາມຢູ່ທາງໃນ ຄວາມສຳເລັດຢູ່ທີ່ນັ້ນ. ຄວາມພະຍາຍາມຢູ່ທາງໃນວ່າຊັ້ນ. ຄວາມພະຍາຍາມຢູ່ທີ່ໃນ ຄວາມສຳເລັດຢູ່ທີ່ນັ້ນ. ຫວຍ ເວົ້າຜິດເນາະ ເມື່ອຍ. ຍັງ ໜໍ່ໄມ້ນະໂຕນີ້ ໜໍ່ໄມ້ໂທ. ປ້າ ໜໍ່ໄມ້ຂາວເລີຍຕອນນີ້ ແຕ່ວ່າຍັງບໍ່ເຫັນເນາະ ດຽວໃຫ້ນ້ອງສາເພິ່ນສັບ. ນີ້ ໂອ້ ປ້າ ຂາວຄັກ ຂາວຄັກ. ໂອ້ ໂຕ ຕົວນີ້ມີບໍ່? ເອົ້າ ມື້ນີ້ທາງນ້ອງທົງສະອອນຂະໜາດເນາະ ພໍ່ແມ່ພີ່ນ້ອງ ໜໍ່ບັກໃຫຍ່ເລີຍເນາະ ແບບຄົນມາຫາຫຼາຍລອບເດ້ ແຕ່ວ່າເພິ່ນບໍ່ເຫັນເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນເຫັນແຕ່ໜໍ່ແບບພົ້ນໆເນາະ ອັນນີ້ນ້ອງສາເພິ່ນຄົ້ນເອົາໃຫ້ໄດ້ອີ່ຫຼີນີ້ ຄົ້ນເອົາແບບຄັກອີ່ຫຼີ. ສັບໄປເນາະ. ເອົາເລີຍ. ໂອ້ຍ ຢ້ານອັນນີ້ ມັນຍັງມີເລິກອີກບໍ່? ບໍ່ ບໍ່ທັນມີ ເພາະວ່າມັນເປັນຕະປູດຂາວ. ບໍ່? ແຕ່ວ່າຕະປູດນະມັນ ອ້າວ ໂອ້ຍ ໂອ້ຍ ໄອ້ເທີ ຕາຍແລ້ວ ເສຍດາຍ ສັບເອົາອີກ ສັບເອົາອີກ. ໂອ້ຍ ປ້ານະ ເສຍດາຍ ສັບຜິດພາດໄປໜ້ອຍ ສັບສ່ຳນີ້ກໍໄດ້ໜ້ອຍເທົ່າເນາະ. ໂຄດເສຍດາຍ ແຂງ. ໄດ້ຢູ່ ຂ້ອຍກິນໄດ້ຢູ່ສ່ຳນີ້. ຊິເອົານະຊະ. ເອົາເລີຍ. ວ່ານີ້ນະ ແມ່ນບໍ່ເທົ່າ? ຖືວ່າແມ່ນ. ໂອ້ ເອົາ ໂດຍເນາະ. ໂອ້ ໜໍ່ໄມ້ ໂອ້ ໜໍ່ບັກໃຫຍ່ໆເລີຍເນາະ ຂາວໆເລີຍ. ບໍ່ໃຫຍ່ຊ້ຳ. ໃຫຍ່ຢູ່. ເຈົ້າມາທາງຂ້ອຍນີ້ສັບໄດ້ສະບາຍເລີຍ. ເອົາສະ ສັບ ອ້າຍທົງ. ມາ. ຕຳ ໂອ້ ອ້າຍທົງກຳລັງສັບເນາະ ວ່າເພິ່ນຊິສັບໄດ້ບໍ່. ໂອ້ຍ ເອົາສ່ຳນີ້ກໍໄດ້ເນາະ. ມັນເອົາຫຼາຍກວ່ານີ້ບໍ່ໄດ້ລະ. ເອົາສ່ຳໃດກໍໄດ້ນະ. ມົດກໍຫຼາຍ. ມົດຄັນຫຼາຍໆເນາະ. ຖູດເຂົ້າໄປອີກ. ເລັງຄັກໆແນ່. ໂອ້ ເພື່ອຊິເອົາໄດ້ເນາະ ໜໍ່ໜຶ່ງ ຢູ່ໃນກໍພຸ້ນ. ສັບອີກບາດໜຶ່ງ. ເຫັນໜໍ່ໃຫຍ່ກໍມັນເອົາຍາກເນາະ. ແມ່ນ ເຫັນໜໍ່ໃຫຍ່ເອົາຍາກເນາະ. ແຮງໆ ຂາດແລ້ວ ໜຶ່ງ ສອງ ສາມ ຂາດແລ້ວ ພວກຂອງພຸ້ນຈ້ະ. ອໍ ອັນນີ້ປະຕິເສດ. ເອົາສຽມສ່ວນເອົາ ນ້ອງລິນໄປຈັບມາ ນ້ອງລິນ ໄດ້ປ່ອຍທົ່ງເຄຍມາຊະ. ໝົດກະຄົບ. ພຸ້ນເນາະ ເພື່ອຊິໄດ້ໜໍ່ໜຶ່ງ ມຸດຄັນຫຼາຍ ຄົບເອົາ ຄົບເອົາ. ເອົາ ໂດຍເນາະ ໂອ້ ຕອນນີ້ກະກຳລັງສັບ ກຳລັງຖາງທາງເຂົ້າໃຫ້ພີ່ນ້ອງ. ໂອ້ ທາງນ້ອງສາເພິ່ນກະເອົາມີດມາຟັນໜາມອອກເນາະ. ບໍ່ໄດ້ເອົາພ້າມາໃຫ້ພີ່ນ້ອງ. ເພື່ອຊິໄດ້ໜໍ່ໜຶ່ງ. ແມ່ນ. ຊິສ່ຳໃດ? ນ້ອງລິນປະ. ອາດຈະຫາບໍ່ງ່າຍປານໃດເນາະ ບາງອັນກໍງ່າຍຢູ່ ເພາະວ່າຍາມນີ້ມັນຍາມຝົນ. ໝົດກໍເລີຍຫຼາຍ ມາສັບເລີຍເນາະ. ສັບໃບໄມ້ເອົາກ່ອນ. ສັບເລີຍ. ໂອ້ ໜໍ່ໃຫຍ່ອີ່ຫຼີເນາະ. ຈັກຊິໄດ້ຫຼາຍສ່ຳໃດ ໜໍ່ໃຫຍ່ກໍ ໄດ້ຫຼາຍເຕີບແຫຼະ ອາດຈະໄດ້ຫຼາຍເຕີບແຫຼະ. ຕອນນີ້ກຳລັງສັບໜໍ່ໄມ້ ມັນມີສາມໜໍ່ໝ່ອງດຽວເລີຍເນາະ ໜໍ່ບັກໃຫຍ່ເລີຍ. ໝົດຄົບເນາະ ທັງມົດທັງຍຸງແຫຼະນີ້. ໂອ້ ໜໍ່ໃຫຍ່ຢູ່ເນາະ ແຕ່ວ່າເອົາຍາກ. ສັບຜິດສັບຖືກ ສັບຜິດສັບພາດຢູ່ເນາະ. ຄັນໝົດຄົບ. ໂອ້ຍ ບໍ່ໄຫວແລ້ວ ໝົດຄົບ. ປາແຮ່ງຕ່ຳລົງ ແຮ່ງຂຶ້ນລົງ. ໂດຍ ໂອ້ ອອກມາແລ້ວບັດນີ້ ໝົດຄົບຢູ່ນີ້. ໜໍ່ໜຶ່ງເພື່ອຊິໄດ້ເນາະ ພີ່ນ້ອງ. ຄົນສັບກໍຈັກຊິເປັນຈັ່ງໃດເນາະ. ນັ່ງຈຶ່ງໃຫ້ໝົດຄົບເພິ່ງເຕີບເນາະ. ໂອ້ ໂອ້ ປາ ໜໍ່ໃຫຍ່ ແຕ່ວ່າຍາກແດ່. ລິນຖືມາ ລິນເຈົ້ານະ. ອ້າວ ໂດຍເນາະ. ໂອ້ ໂອ້ ເພື່ອຊິສັບໄດ້ ໜໍ່ບັກໃຫຍ່ເລີຍ ພໍ່ແມ່ພີ່ນ້ອງ. ໂອ້ ໄຄແດ່ ມາຍາມແລງໝານໜໍ່ໃຫຍ່ເນາະ. ແມ່ນ ມາຍາມແລງໆແດ່ເນາະ ມື້ນີ້ກໍເລີຍໝານໜໍ່ໃຫຍ່ແດ່. ຊ່ວງນີ້ຝົນຕົກເນາະ ຍັງບໍ່ໄດ້ໄປກອງຟືນເລີຍ ເພາະວ່າຝົນຕົກລິນໝົດມື້ເລີຍເນາະ. ຫາກະເພິ່ງເຊົານີ້ ມື້ນີ້ກໍໄດ້ ມື້ກ່ອນກໍເຊົາຢູ່ ແຕ່ວ່າແປັບດຽວເນາະ. ແມ່ນ ທາງກໍໄປຍາກອີກເນາະ ມີແຕ່ຂີ້ຕົມ. ໂອ້ ເອົ້າ ຕອນນີ້ກໍພາກັນອອກແລ້ວເນາະ ມາເຈີໜໍ່ໄມ້ຢູ່ໃນນີ້ ກໍຊິໄດ້ພາກັນເມືອແຫຼະ ເພາະວ່າໄດ້ພໍແກງແລ້ວເນາະ. ອັນນີ້ນ້ອງສາວເພິ່ນໄດ້ດວງ ໜໍ່ຝົນບໍ ໜໍ່ໄມ້ຝົນ ແຕ່ວ່າໜໍ່ບໍ່ໄດ້ໃຫຍ່ປານໃດເນາະ ໜໍ່ນ້ອຍໆ. ມື້ນີ້ກະໄດ້ພໍໄດ້ແກງເນາະ ພໍ່ແມ່ພີ່ນ້ອງ ບໍ່ໄດ້ຫຼາຍ ອັນຊິໄດ້ເຮັດອັນໜໍ່ໄມ້ຖົງ. ຍາມລະດູຝົນແບບນີ້ກະເຮັດໜໍ່ໄມ້ຖົງ ມັນມີຫຼາຍເນາະ. ໂດຍເນາະ ໃຊ່ແລ້ວ ມື້ນີ້ບໍ່ໃຫ້ແມ່ FC ເພິ່ນເບິ່ງແດ່ບໍ່ ວ່າຫຼາຍສ່ຳໃດນ້ອງສາ? ໄດ້ພໍແກງ. ໂດຍ ນີ້ ດຽວໃຫ້ເບິ່ງຈັກໜ່ອຍເນາະ ພີ່ນ້ອງ. ໂອ້ ໜໍ່ບັກໃຫຍ່ເລີຍເນາະ ພີ່ນ້ອງ. ຖືກະເປົາມາທຸກມື້ ຖືກະເປົາມາ ມື້ນີ້ມາໝ່ອງເກົ່າເນາະ ອາດຈະບໍ່ໄດ້ຫຼາຍ ມີຄົນຫາແດ່. ໂດຍ ເອົາ ກະຄືວ່າອັນນັ້ນແຫຼະເນາະ ພີ່ນ້ອງ ເຮົາກະບໍ່ໄດ້ລຽນແບບຜູ້ໃດເດີເນາະ ພີ່ນ້ອງ. ເອົາ ມື້ນີ້ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກະຂອບຄຸນ ຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.